ສະຫາຍ ອະລຸນໄຊ ສຸນນະລາດ ມີທັດສະນະຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຄັ້ງນີ້ເປັນເຫດການທາງປະຫວັດສາດທີ່ສຳຄັນທີ່ສຸດຂອງຊາດ, ຮູ້ສຶກພາກພູມໃຈ ແລະ ເປັນກຽດຢ່າງສູງ ທີ່ໄດ້ຕາງໜ້າອົງຄະນະພັກແຂວງຈຳປາສັກ ໄດ້ຍົກໃຫ້ເຫັນຫົວຂໍ້ ຫັນລົງກໍ່ສ້າງຮາກຖານການເມືອງ ຕິດພັນກັບການພັດທະນາຊົນນະບົດຮອບດ້ານ ແລະ ແກ້ໄຂຄວາມທຸກຍາກຢູ່ແຂວງຈຳປາສັກ. ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະຫາຍ ອະລຸນໄຊ ສຸນນະລາດ ເລຂາຄະນະບໍລິຫານງານພັກແຂວງຈຳປາສັກ ໄດ້ມີທັດສະນະຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ນີ້ວ່າ, ການດຳເນີນກອງປະຊຸມຄັ້ງນີ້ເປັນເຫດການທາງປະຫວັດສາດທີ່ສຳຄັນທີ່ສຸດຂອງຊາດ ແລະ ຮູ້ສຶກພາກພູມໃຈ ແລະ ເປັນກຽດຢ່າງສູງທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ໃນຄັ້ງນີ້, ຕາງໜ້າໃຫ້ແກ່ອົງຄະນະພັກແຂວງຈຳປາສັກ ໄດ້ຍົກໃຫ້ເຫັນໃນຫົວຂໍ້ ຫັນລົງກໍ່ສ້າງຮາກຖານການເມືອງ ຕິດພັນກັບການພັດທະນາຊົນນະບົດຮອບດ້ານ ແລະ ແກ້ໄຂຄວາມທຸກຍາກຢູ່ແຂວງຈຳປາສັກ. ຕະຫຼອດໄລຍະທີ່ຜ່ານມາ, ຄະນະພັກຄະນະກຳມະການປົກຄອງແຂວງ ໄດ້ຖືເປັນວຽກຍຸດທະສາດທີ່ສຳຄັນຕໍ່ກັບການນຳພາຊີ້ນຳວຽກງານກໍ່ສ້າງຮາກຖານການເມືອງ ຕິດພັນກັບວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ຕາມສີ່ເນື້ອໃນ ສີ່ຄາດໝາຍ. ໂດຍສະເພາະແມ່ນພວກເຮົາພູມໃຈທີ່ສຸດ ແມ່ນເຮົາໄດ້ແກ້ໄຂບັນຫາພື້ນຖານຂອງຮາກຖານ, ໂດຍສະເພາະແມ່ນຂະບວນການເຮັດເສັ້ນທາງເບຕົງ, ແກ້ໄຂເສັ້ນທາງຂອງບ້ານທຸກຍາກຢູ່ແຂວງຈຳປາສັກ. ພວກເຮົາກ່ອນກອງປະຊຸມໃຫຍ່ ເຮົາຍັງຄ້າງຢູ່ຫົກບ້ານ, ເຊິ່ງເປັນບັນຫາທ້າທາຍຕໍ່ຄະນະພັກ, ແຕ່ດ້ວຍຄວາມຕັດສິນໃຈແມ່ນພວກເຮົາແກ້ໄຂລົບລ້າງຫົກບ້ານ ກວມເອົາຫ້າເມືອງ ສຳເລັດ 100 ສ່ວນ 100. ອັນນີ້ເປັນບັນຫາທີ່ສຳຄັນທີ່ສຸດ. ຈາກນັ້ນພວກເຮົາກໍສຸມໃສ່ແກ້ໄຂບັນຫາຂອດການຜະລິດ, ໄດ້ມີໜໍ່ແໜງການຜະລິດຫຼາຍອັນທີ່ໃໝ່ຂຶ້ນ, ໂດຍສະເພາະແມ່ນຂະບວນການປູກໝາກບລູເບີຣີ, ເຊິ່ງເປັນໝາກໄມ້ທີ່ລາຄາແພງ, ມີໂພຊະນາການສູງ. ລາວເຮົາກໍເຮັດໄດ້, ລາວເຮົາກໍເຮັດໄດ້. ແລະ ປັດຈຸບັນນີ້ກໍສາມາດສົ່ງອອກໄປເຈັດປະເທດ, ລວມເຖິງເຢຍລະມັນ, ເຊິ່ງປະເທດໃກ້ຄຽງກໍສາມາດຮອງຮັບໄດ້ແລ້ວ, ຍ້ອນມັນມີຈຸດພິເສດແນວພັນທີ່ດີ ແລ້ວກະບວກໃສ່ອາກາດທີ່ດີ, ແລ້ວກະໝາກມາຄາເດເມຍ, ໂຄງການປຸງແຕ່ງປາສະຫວາຍເນາະ, ປາຄາເວຍ, ແມ່ນເອີ້ນວ່າລ້ວນແລ້ວແຕ່ເປັນສິນຄ້າກະສິກຳທີ່ມີລາຄາແພງ. ອັນນີ້ຂ້າພະເຈົ້າຄິດວ່າຄົນລາວຄວນຊົມໃຊ້ ແລ້ວກະສົ່ງເສີມ. ຈາກນັ້ນ ພວກເຮົາກໍເອົາໃຈໃສ່ຂະບວນການທ່ອງທ່ຽວ, ໂດຍສະເພາະການທ່ອງທ່ຽວແບບມີສ່ວນຮ່ວມຂອງຊຸມຊົນ ກໍໄດ້ຮັບລາງວັນອາຊຽນຫຼາຍອັນ. ເພື່ອເປັນການຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈອັນສຳຄັນຂອງກອງປະຊຸມຄັ້ງນີ້, ຄະນະພັກແຂວງຈຳປາສັກ ຈະນຳໄປຈັດຕັ້ງຜັນຂະຫຍາຍຕາມຈຸດປະສົງຄາດໝາຍໃນການສ້າງເສດຖະກິດທີ່ເຂັ້ມແຂງດ້ວຍຕົນເອງ, ພ້ອມທັງຮັກສາລະບອບການເມືອງໃຫ້ໝັ້ນຄົງ, ໃຫ້ປາກົດຜົນເປັນຈິງ, ໂດຍສະເພາະແມ່ນການສ້າງຮາກຖານການເມືອງທີ່ເປັນພື້ນຖານ, ເປັນແນວຮົບຍຸດທະສາດທີ່ສຳຄັນຂອງພັກ, ທັງສະເພາະໜ້າ ແລະ ຍາວນານ, ທັງເປັນພື້ນຖານໃນການສ້າງຄວາມໝັ້ນຄົງໃຫ້ແກ່ລະບອບປະຊາທິປະໄຕປະຊາຊົນ, ສ້າງປະຖົມປັດໄຈກ້າວຂຶ້ນສູ່ຈຸດໝາຍສັງຄົມນິຍົມ.